ແຮງມັນ ຄັນຮ້ອງອອກໄປແລ້ວ ມັນໃຊ້ພະລັງໂພດ ເພງກໍໃຊ້ພະລັງເນາະ. ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນ ເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ສະຫວັດດີຄັບ Good morning, welcome to everyone, bienvenue à toutes et à tous. ຍິນດີຕ້ອນຮັບທຸກທ່ານ. ສະບາຍດີ ສະຫວັດດີຄັບ. ມື້ນີ້ຈະມາເລົ່າ ສູ້ກອງກຳລັງຫວຽດລວາແດງບໍ່ໄດ້ ຍັງມີໜ້າໄປສວນສະໜາມຢູ່ມົສກູ. ເວົ້າໂຕນີ້ກ່ອນເນາະ ກ່ອນຈະໄປເລົ່າ. ບັກທອງລຸນຂີ້ຂ້າຕາຂາວ ພີ່ນ້ອງ ມັນຂົນທະຫານໄປສວນສະໜາມ ເສຍເງິນງົບປະມານມະຫາສານ ແຕ່ວ່າສົງຄາມເກີດໃນປະເທດແກ້ບໍ່ໄດ້ ຮ້ອງຂໍໃຫ້ຫວຽດນາມມາຊ່ອຍ. ມັນຊັກເສິກເຂົ້າບ້ານ ກໍ່ຊະນວນສົງຄາມ ພີ່ນ້ອງ ມັນຈະກາຍເປັນສົງຄາມລະຫວ່າງປະເທດໄປແລ້ວນະ. ບັກທອງລຸນບໍ່ມີປັນຍາຈະປາບ ມັນວ່າກອງກຳລັງບໍ່ຊາບພາຍ. ມັນເອົາທະຫານມາ ເອົາທະຫານແກວເຂົ້າມາ. ຄັນທະຫານແກວເຂົ້າມາເຄື່ອນທັບຜ່ານປະເທດ ກໍໝາຍຄວາມວ່າລະເມີດອະທິປະໄຕແລ້ວ ກໍໝາຍຄວາມວ່າມີເອກະລາດແລ້ວ ເປັນຫົວເມືອງຂຶ້ນເຂົາແລ້ວເນາະ. ໃຫ້ເຂົ້າໃຈຈັ່ງຊັ້ນເດີພີ່ນ້ອງລາວເດີ. 50 ປີ ລາວບໍ່ໄດ້ເປັນໂຕເອງ ລາວເປັນຂີ້ຂ້າມ້າໃຊ້ເຂົາ. ລາວບໍ່ຍອມເສຍປຽບ ລາວໜ້າໃຫຍ່ ພີ່ນ້ອງ. ສະບາຍດີສຸລະສິດ. ຄຳວ່າຄວບຄຸມໄດ້ແລ້ວ ມັນບໍ່ແມ່ນ ມັນບໍ່ໄດ້ຂຶ້ນໄປ ເພາະມັນສູ້ບໍ່ໄດ້ ມັນຂຶ້ນໄປຫັ້ນບໍ່ໄດ້ເນາະ. ດັ່ງນັ້ນ ມັນເອົາກອງກຳລັງໄປມົສກູ ໝົດເງິນໝົດຄຳມະຫາສານ ໄປເດີນສວນສະໜາມ. ມັນໄປສວນສະໜາມວ່າຄົບຮອບ 80 ປີ ໄຊຊະນະສົງຄາມໂລກຄັ້ງທີສອງ. ຖາມວ່າລາວມີສ່ວນກ່ຽວຂ້ອງຫຍັງໃນຫັ້ນ ພີ່ນ້ອງ? ເຂົາວ່າເຈົ້າ ເຈົ້າກໍເອງຮັບເອງ. ແມ່ນແຫຼະ ແມ່ນ ເວົ້າເອງນັ້ນແຫຼະ. ມັນໄປສະເຫຼີມສະຫຼອງນຳເຂົາ. ຖາມວ່າມັນມີປະໂຫຍດຫຍັງ ພີ່ນ້ອງ? ມັນໄດ້ຫຍັງ? ລາວມີສ່ວນຫຍັງກ່ຽວຂ້ອງກັບສົງຄາມໂລກຄັ້ງທີສອງນັ້ນ? ໄດ້ໄຊຊະນະບ່ອນໃດລາວນັ້ນ? ນີ້ ໃຫ້ເຮົາເບິ່ງເອົາບ່ອນນີ້ແລ້ວກໍແລ້ວ. ອັນທີສອງ ເປັນຫຍັງແກວຈັ່ງມາກ່ຽວຂ້ອງກັບລາວ? ແກວມາເຮັດເສິກກັບລາວ ເພື່ອປົດປ່ອຍຫວຽດນາມໃຕ້. ແກວຂົນທະຫານເຂົ້າມາ 2 ລ້ານຄົນໃນລາວ ຜ່ານລົງໄປສູ່ຫວຽດນາມໃຕ້ ສົ່ງເຂົ້າມາລາວແສນກວ່າຄົນ. ອັນນີ້ເປັນຄວາມຈິງພີ່ນ້ອງ. ແລ້ວແກວຕາຍຢູ່ໃນລາວຍ້ອນທະຫານລາວຕີນີ້ນະ ກັບຖິ້ມລະເບີດຈາກອາເມລິການີ້ນະ ບໍ່ຕ່ຳກວ່າ 200,000 ຄົນ. 50 ປີມາຂົນເອົາກະດູກຍັງບໍ່ໝົດປານນີ້. ໄປເບິ່ງເດີພີ່ນ້ອງ, ພວກທ່ານຈະເຫັນມັນມອບກະດູກ. ທຸກໆໄລຍະ 3 ເດືອນມັນຈະມອບກະດູກໃຫ້ແກວ. ຂົນກະດູກເມືອຫວຽດນາມບໍ່ໝົດ. ລູກນ້ອງບັກໂຮຈິມິນຕາຍໃນລາວບໍ່ຕ່ຳກວ່າ 200,000 ພີ່ນ້ອງ. ຍັງຫາສົບບໍ່ຄົບ, ຍັງຫາສົບບໍ່ເຈີເບິດ, ຍັງຝັງຢູ່ໃນດິນຫຼວງຫຼາຍໄພມາກ. ຕາຍຫຼາຍທີ່ສຸດຢູ່ໃນສະຫວັນນະເຂດ, ຢູ່ໃນສາລະວັນ, ຢູ່ໃນເລົ່າງາມ, ຢູ່ໃນລ່ອງແຈ້ງ, ຢູ່ໃນສາຍທາງໂຮຈິມິນມັນຕາຍ. ພີ່ນ້ອງຄົນໄທທີ່ບໍ່ໄດ້ເຂົ້າໃຈນັ້ນ, ຜູ້ເກີດໃໝ່ໃຫຍ່ລຸນອາດຈະບໍ່ໄດ້ເຫັນ. ຄົນລຸ້ນເກົ່າກໍຈະຕາຍໄປໝົດແລ້ວ ກໍບໍ່ໄດ້ເລົ່າ. ແຕ່ຂ້າພະເຈົ້າຍັງມີຊີວິດຢູ່ ເພາະວ່າຂ້າພະເຈົ້າເຫັນ. ມັນຕົວະວ່າອາເມລິກາໄປຖິ້ມລະເບີດໃສ່ມັນ, ໃສ່ປະເທດລາວ, ໃສ່ປະຊາຊົນລາວ. ບໍ່ແມ່ນພີ່ນ້ອງ. ກ່ອນຈະຖິ້ມລະເບີດ, ລັດຖະບານລາວໄດ້ເອົາອົບພະຍົບ ລວມກັບພວກອາເມລິກາອົບພະຍົບ, ໃຫ້ເງິນອົບພະຍົບຢູເສດ, ໃຫ້ເງິນອົບພະຍົບລາວມາ. ຈາກຊຽງຂວາງອົບພະຍົບມາຢູ່ວຽງຈັນ, ຈາກ ເຊໂປນ ເມືອງພີນ ຊາຍແດນແກວ ອົບພະຍົບມາຢູ່ບ້ານໃໝ່ເມືອງພີນ ເຊໂນ. ນີ້ແຫຼະ ມາຕັ້ງບ້ານຕັ້ງເຮືອນ ໃຫ້ອາຫານການກິນ ໃຫ້ເຂົ້າໃຫ້ນ້ຳ ປຸກເຮືອນປຸກຊານໃຫ້. ສະບາຍດີມາມາ. ນີ້ ຂ້າພະເຈົ້າເຫັນກັບຕາ ເພາະຕອນນັ້ນຂ້າພະເຈົ້າຍັງເປັນນັກຮຽນຢູ່. 1968 69 ຂ້າພະເຈົ້າຍັງຢູ່ລີເຊສະຫວັນນະເຂດ. ໃຫຍ່ແລ້ວ ເຂົ້າມັດທະຍົມແລ້ວ ເຫັນກັບຕາ. ແລະ ພ້ອມດຽວກັນນັ້ນ 1969 ຂ້າພະເຈົ້າໄປເປັນທະຫານອາສາສະໝັກ ເຂົາຮ້ອງວ່າ SU. SU ນັ້ນ ເຂົາຮ້ອງວ່າ Special Force Special Guerrilla Unit Force ເນາະ ໝາຍຄວາມວ່າທະຫານອາສາສະໝັກປ້ອງກັນ ໄດ້ຮັບການສະໜັບສະໜູນຈາກອາເມລິກາ ຢູ່ໜອງສະພັງ. ຂ້າພະເຈົ້າໄປຢູ່ກອງພັນແດງ, ຂ້າພະເຈົ້າໄປຢູ່ກອງພັນນ້ຳເງິນ, ບາງຄັ້ງກໍຢູ່ກອງພັນຂາວ. ໄປຝຶກທະຫານຢູ່ໜອງສະພັງ, ເດີນສວນສະໜາມແຕ່ແກ້ງກະເບົາຫາໜອງສະພັງ 5 ຫຼັກ, ປະມານ 5 ຫຼັກ, ຍ່າງລົງໄປຍ່າງລົງມາ ຝຶກທະຫານ. ໄດ້ອອກລົບຢູ່ພູສັງແຮ. ຕອນນັ້ນອາຍຸປະມານ 15 ຫາ 16 ປີ ພີ່ນ້ອງ. 15 ຫາ 16 17 ປີ ປະມານນັ້ນແຫຼະ. ດັ່ງນັ້ນຈຶ່ງເຫັນ ຈຶ່ງເຂົ້າໃຈເລື່ອງການທະຫານ ໃຊ້ອາວຸດເປັນ M79 M16 ອາກາ ກາຣາບິນ ຄ 60 ໃຊ້ເປັນໝົດ, B40 ໃຊ້ເປັນ, ປືນ FM ໃຊ້ເປັນ. ຂ້າພະເຈົ້າຮູ້ຈັກລະເບີດ ເພາະຝຶກເປັນທະຫານ ໄດ້ລົບກັບພວກຄອມມິວນິດ. ນີ້ພີ່ນ້ອງ, ຍ້ອນຫຍັງ? ບໍ່ແມ່ນທະຫານອາຊີບໃດ, ເປັນທະຫານຢາກໄດ້ເງິນມາຮຽນໜັງສື ທຸກໆ 3 ເດືອນ ພີ່ນ້ອງ. ຖ້າພັກ, ຍາມພັກ 3 ເດືອນນະ ຂ້າພະເຈົ້າໄປສະໝັກເປັນທະຫານ, ໄດ້ເຄື່ອງນຸ່ງ, ໄດ້ອາຫານການກິນ, ໄດ້ເງິນເດືອນ. ແມ່ນແຫຼະ 1968 69 ຢູ່ໜອງສະພັງ. ນີ້ ຂ້າພະເຈົ້າເປັນ ເພາະນ້າບ່າວຂອງຂ້າພະເຈົ້າຢູ່ຫ້ອງການ 4 ຮ້ອຍໂທ ສີຊົມພູ ຢູ່ນັ້ນ ຢູ່ແຖວນັ້ນແຫຼະ ຢູ່ຫ້ອງການ 4 ໄປເຂົ້າຍາມໃດກໍໄດ້ ອອກຍາມໃດກໍໄດ້. ຍາມເຂົາຊິອອກທາງກໍອອກທະຫານ ໄປເປັນທະຫານ ແຕ່ບໍ່ໄດ້ອອກທາງເທື່ອດຽວ ອອກບໍ່ຫວິດ ເພາະວ່າເຂົາເບີກເຄື່ອງເບີກເງິນແລ້ວ ເຂົາເອົາຂຶ້ນລົດໂລດ ໄດ້ໄປຕອນນັ້ນ ໄປເດືອນກວ່າ ຂຶ້ນພູສັງແຮ. ທະຫານໄທກໍຢູ່ປາກຊ່ອງ ຢູ່ທົ່ງໄຫຫີນ ຢູ່ປາກເຊ ທະຫານໄທມີຫຼາຍ ຂ້າພະເຈົ້າກໍເຫັນ. ຢູ່ສະຫວັນນະເຂດກໍມີທະຫານໄທມາຮ່ວມ. ຫົວໜ້າທີ່ເບີກເຂົ້າໃຫ້ພວກຂ້າພະເຈົ້າກິນ ເຂົາຮ້ອງວ່າ ພັນຕີສະຫງວນ ກອງມະດັງສະຫງວນ ຢູ່ໜອງສະພັງ. ສະຫາຍໜ້າດ້ານຮູ້ຈັກບໍ່? ອີຕາສະຫງວນ. ຂ້າພະເຈົ້າເປັນທະຫານນ້ອຍ ຊິເລົ່າໜ້ອຍໜຶ່ງ ພໍໃຫ້ມັນກິນເຂົ້າບໍ່ທັນທະຫານໃຫຍ່ເນາະ. ຕອນຊີ້ນມັນສ່ຳກຳປັ້ນນີ້ ຕອນງົວຕອນຄວາຍນະ ເຂົາຕົ້ມໃສ່ໝໍ້ແກງຫັ້ນນະ ແກງໜໍ່ໄມ້ໝາກອຶ ແຕ່ຕອນຊີ້ນຕອນໃຫຍ່ເຂົາບໍ່ເຮັດຕອນນ້ອຍ. ກິນບໍ່ໄດ້ ຂ້າພະເຈົ້າຈົກເອົາ ຕັກເອົາຕອນຊີ້ນນັ້ນໃສ່ຖົງຢາງ ຍັດໃສ່ຖົງ ຊິມາກິນຢູ່ຫ້ອງ ປັ້ນເອົາເຂົ້າ. ອີຕາສະຫງວນເຫັນລາວຢາກເຕະ ລາວເປົ່າໝາກຫວີດເຕະ ລາວມີທະຫານເຂົ້າໄປຄຸມເດ້ເນາະ. ນ້າບ່າວຂ້າພະເຈົ້າມາ ຫຼານຂ້ອຍວ່າຊັ້ນ ມັນເດັກນ້ອຍ ຢ່າໄປເຮັດຫຍັງກັບມັນ. ແລ້ວກໍລາວກໍບໍ່ໄດ້ເຮັດຫຍັງ ລາວກໍປ່ອຍ. ມື້ໜ້ານ້າບ່າວບໍ່ໃຫ້ໄປກິນຢູ່ນຳຄ້າຍອັນນັ້ນ ບໍ່ໃຫ້ໄປກິນລວມວ່າຊັ້ນໄປ. ທະຫານເປັນຮ້ອຍ 200 400-500 ກອງຮ້ອຍເດ້ ຫຼາຍກອງຮ້ອຍເດ້ ກິນແຕ່ລະເທື່ອມັນຫຼາຍຮ້ອຍຄົນເດ້. ກໍເລີຍໄດ້ໄປກິນຢູ່ນຳນ້າບ່າວ. ຍາມກິນເຂົ້າທ່ຽງກໍໄປກິນນຳລາວ. ເຂົ້າໄປຫ້ອງພະນັກງານ ເຂົ້າໄປຫ້ອງເຈົ້ານາຍ ກິນລາບພຸ້ນແຫຼ້ວ. ໂອ້ຍ ຫົວໜ້າຄຸມອາຫານກໍແມ່ນໃຜ? ແມ່ນອັນນ່າ ພີ່ນ້ອງຂ້າພະເຈົ້າ ລຸງ ກອງບັງດັງເພັດ. ບາດນີ້ຜູ້ບັນຊາການໜອງສະພັງ ຫົວໜ້າໜອງສະພັງ ກໍແມ່ນພໍ່ໝູຂ້າພະເຈົ້າ ເຂົາບັກມີບັກນັ້ນແຫຼະ ບັກມີບັກອັນນັ້ນນະ ສັກ ກອງບັງດັງວັນທອງ ລາວລ້ຽງໝູໂຕບັກໃຫຍ່ຢູ່ຫັ້ນເນາະ. ຄັນເລົ່າໂຕນີ້ມັນກໍຊິຍາວພີ່ນ້ອງ. ນ້ອງຢູ່ 67 ລຸ້ນແຕ່ນາຍນິກາ ແລະ ພົນເອກຄຳແຕງ ພັນເອກຄຳແຕງ ພັນເອກຄຳແຕງ ເປັນລູກນ້ອງຍາພໍ່ທອງລຽນ. ຜູ້ກອງຮ້ອຍຂ້ອຍກະຍານາງຂາວ ຍານາງເວດ ນະ ຄາວນັ້ນໄປຝຶກທະຫານຢູ່ຫັ້ນແຫຼະ. ດັ່ງນັ້ນເຮົາຈຶ່ງເຫັນເຫດການໝົດພີ່ນ້ອງ. ໄທກັບລາວໄດ້ຊ່ວຍກັນຄາວນັ້ນແມ່ນ ແຕ່ຊິເວົ້າໃຫ້ຟັງ ເລົ່າໃຫ້ຟັງໜ້ອຍໜຶ່ງເນາະ. ມັນກໍບໍ່ໄດ້ເປັນຕາຢ້ານປານໃດດອກ ເພາະວ່າເຮົາກັບລາວບໍ່ໄດ້ຕີກັນປານໃດ. ເຮົາໄປຕີນະ ບໍ່ໄດ້ແມ່ນຕີລາວໃດ ດຳ ແມ່ນຕີແກວ. ລຸງຂຶ້ນໄປພູສັງແຮນະ ບໍ່ໄດ້ຕີກັບລາວຊ້ຳ ບໍ່ມີລາວນະ. ລາວກັບລາວບໍ່ໄດ້ສູ້ໄດ້ຕີກັນ ນ້ອຍນັກຊິໄດ້ປະເຊີນໜ້າກັນໃດ. ຕີກັບແກວ ແກວລຸກລານລາວ ພາຄາວນັ້ນ. ບໍ່ແມ່ນນາມສະກຸນວັນທອງ ໂກໂລແນນວັນທອງ ອັນນີ້ນະ ເນາະ. ດັ່ງນັ້ນພີ່ນ້ອງ ໃນເມື່ອວ່າທະຫານລາວບໍ່ໄດ້ຕີກັນ ເປັນຫຍັງຈັ່ງວ່າເສຍສົງຄາມ ວ່າແພ້ສົງຄາມ? ເຈົ້າຊີວິດ ນາຍົກ ລັດຖະມົນຕີ ກະຊວງທະບວງກົມຕ່າງໆ ບໍ່ໄດ້ຢາກຂ້າລາວດ້ວຍກັນ ພະຍາຍາມເຈລະຈາຕໍ່ລອງຢູ່ຕະຫຼອດເວລາ ຢາກຍຸຕິສົງຄາມ ອາໄສຝຣັ່ງເສດ ອາໄສອາເມລິກາຕໍ່ລອງຫັ້ນນະ ເຈລະຈາກັນຢູ່ຝຣັ່ງເສດ ຢູ່ປາຣີ ຫຼາຍຄັ້ງຫຼາຍຫົນ ເຈລະຈາຢູ່ເຊີແນວ. ອັນມັນເວົ້າວ່າປົດປ່ອຍນັ້ນນະ ມັນເວົ້າເອົາຊື່ໆເດີ ບໍ່ແມ່ນປົດປ່ອຍ ບໍ່ແມ່ນຈັກດີ້ ຂ້າພະເຈົ້າຄ້ຳປະກັນ. ບໍ່ໄດ້ຕີກັນແລະເອົາທະຫານມາຕີກັນນະ ບໍ່ໄດ້ແມ່ນ. ພວກເຈົ້າກໍໄປເບິ່ງໃນວິດີໂອທີ່ພາບໃນອະດີດຫັ້ນເດ ໄປເບິ່ງ ມັນມີການປົດປ່ອຍ ມັນມີການຕີກັນບໍ? ຖືກບິດເບືອນ ບໍ່ແມ່ນໄດ້ປົດປ່ອຍ ເປັນຄວາມຈິງ. ທະຫານລາວນະ ເຂົາຕີຢູ່ໃສ ເຂົາກໍໄດ້. ຄັນລາວກັບລາວນີ້ ຈ້າງກໍບໍ່ຊະນະ. ອີກ 100 ປີ ບັກລາວແດງກໍບໍ່ໄດ້ເຂົ້າມາປົກຄອງ. ເວົ້າຄວາມຈິງໃຫ້ຄົນໄທຄົນລາວທີ່ນັ່ງຟັງຢູ່ນີ້ໄດ້ຍິນໄດ້ເຂົ້າໃຈ. ດັ່ງນັ້ນ ມັນເວົ້າວ່າປົດປ່ອຍ ບໍ່ແມ່ນເດີ ຟັງດີໆ ຟັງດີໆ ພີ່ນ້ອງ. ຂ້າພະເຈົ້າຂໍຢັ້ງຢືນ ເພາະວ່າລາວກັບລາວບໍ່ຢາກຂ້າກັນຕັ້ງແຕ່ໃດແລ້ວ. ລາວກັບລາວບໍ່ໄດ້ປະກາດສົງຄາມ ບໍ່ໄດ້ປະຫັບປະຫານ ຄັນຈັບມາໄດ້ກໍບໍ່ໄດ້ຂ້າ. ຊ້ຳບໍ່ໜຳ ຍັງໄປຈັດເຂດພິເສດໃຫ້ບັກສຸພັນນະວົງກັບບັກໄກສອນຢູ່ອີກສອງແຂວງພາກເໜືອ ຊຽງຂວາງກັບຊຳເໜືອ ກັບຫົວພັນນັ້ນ ໃຫ້ພວກມັນຢູ່. ເພິ່ນບໍ່ຢາກສູນເສຍຄົນລາວ ໜ້ອຍບໍ່ຫຼາຍຕາຍບໍ່ໝົດ. ເພິ່ນໃຫ້ເຈລະຈາ ໃຫ້ແກ້ໄຂການເມືອງພາຍໃນ ແຕ່ແກວມັນບໍ່ແມ່ນ ແກວບໍ່ແມ່ນ. ລາວໄດ້ປົດປ່ອຍເມື່ອເອກະລາດຈາກຝຣັ່ງ ອັນນັ້ນກໍບໍ່ໄດ້ລົບກັນໃດ ມີລາຍເຊັນ ລຸງໂພເພິ່ນຢູ່ນີ້ບໍ? ແລະມີວິດີໂອ ຝຣັ່ງນັ້ນ ມັນອອກ